ໂອ້ຍ ປວດແຂນເດ້ ຟັກບັກຫຸ່ງໄວ້ຕຳນີ້ເນາະ. ຮ້ານປາກເຊກຸ້ງສົດ ຊິມີຢູ່ບໍ່ຕຳສົ້ມນີ້ເນາະ? ຄືຊິມີຢູ່ດອກເບິ່ງຊົງ. ແນ ມີເຫຍື່ອຫຼົງເຂົ້າມາໄດ້ເດ້. ສະບາຍດີ ເອົາຫຍັງບໍ່? ເອົາຕຳບັກຫຸ່ງຄົກໜຶ່ງໃສ່ຈານເດີ. ຮະ? ຫຍັງເກາະ? ໃສ່ຈານບໍ? ເອີ ຟັງບໍ່ຜິດດອກ ໃສ່ຈານຫັ້ນແຫຼ້ວ ຂ້ອຍຊິກິນຢູ່ນີ້. ມາແບບໃດອີກລະນໍ ນໍ? ຄົນອີ່ສັງຫວາ ກິນຕຳບັກຫຸ່ງໃສ່ຈານ. ໄດ້ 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 ດຽວຈັດໃຫ້ ລູກຄ້າຄືພະເຈົ້າຢູ່ແລ້ວ. ໝາກພິກນີ້ເອົາຈົນແສບດາກໂລດ. ອ້າວ. ມັນຄິດຈັ່ງໃດຂອງມັນ? ໃຫ້ມັນໄດ້ໃຈມັນ ຕຳຫຸ່ງ. ໃຫ້ມັນໄດ້ໃຈມຶງຊະ ລູກຄ້າເອີຍ. ເກີດມາກໍພວມຊິເຫັນນີ້ແຫຼະ ຕຳຫຸ່ງໃສ່ຈານ. ສະເພາະຊຸມື້ນີ້ ພະຍາດມັນຫຼາຍ ຍ້ອນຄົນເຮົາກິນທົ່ວທີບທົ່ວແດນນີ້ແຫຼະ. ແຫຼະ ບ້ານພໍ່ເມືອງແມ່ບໍ່ເຄີຍພາກິນດອກ ຕຳຫຸ່ງໃສ່ຈານນີ້. ມາແລ້ວ ມາແລ້ວ ບັດນີ້ແລ້ວແລ້ວ. ໂອ້ຍ ມັນສະມາເປັນສີຕ່າງໆຫວາ. ເບິ່ງຄັກແລ້ວເດ້ນີ້. ໄດ້ແລ້ວ ຕຳຫຸ່ງໃສ່ຈານຕາມສັ່ງ. ແມ່ນຫຍັງນີ້? ຕຳຫຸ່ງໃສ່ຈານ ຕາມຫົວໜ້າສັ່ງຫັ້ນແຫຼະ. ກູສັ່ງຕຳບັກຫຸ່ງໃສ່ຈານ ມັນບໍ່ແມ່ນແນວນີ້. ເອົ້າ ແນວໃດອີກ? ກະໃສ່ຈານໃຫ້ແລ້ວເດ້. ມັນບໍ່ແມ່ນຈັ່ງຊີ້ ແລ້ວຊິໃຫ້ກູກິນຈັ່ງໃດ? ຫ້ວຍ ມັນບໍ່ໄດ້ຍາກເດ້ສ່ຳກິນ. ກະຕັກໃສ່ປາກ ກະຫຍ້ຳໆໆ ແລ້ວກະກືນລົງທ້ອງເທົ່ານັ້ນແຫຼະ. ມັນບໍ່ໄດ້ຍາກຄືເບັ່ງຂີ້ດອກ. ບໍ່ວ່າຕິຊິໃຫ້ຫຍ້ຳປ້ອນ ໃຫຍ່ພໍແຮງແລ້ວ. ກະບໍ່ວ່າຊິໃຫ້ຫຍ້ຳປ້ອນ ແລ້ວມຶງຊິໃຫ້ກູກິນແນວໃດແນວນີ້? ກະຍັງວ່າຕັກໃສ່ປາກ ຫຍ້ຳໆໆ ແລ້ວກະກືນລົງທ້ອງ. ນີ້ໆໆ ບ້ານໃຜເຄີຍຕຳບັກຫຸ່ງແນວນີ້ນີ້? ບ້ານມຶງບໍ່ຕຳແນວນີ້? ກະບໍ່ແລ້ວ. ແລ້ວມຶງຕຳໃຫ້ກູຫາສະແຕກເຮັດຫຍັງແນວນີ້? ກະແນວເຈົ້າສັ່ງ. ເອົ້າ ສະຫຼຸບແລ້ວເປັນຄວາມຜິດຂອງກູຕິນີ້? ພໍໆໆໆ ກູຜິດເອງ ກູຍອມຮັບວ່າກູຜິດເອງ. ເອີ ກະແລ້ວແຕ່ຊິຄິດດອກໂຕນີ້. ປຶ ປຶຢູ່ບໍ່? ປຶ ປຶຢູ່ບໍ່? ໃຜມານໍ? ຢູ່ ໄປນັ່ງຖ້າຢູ່ພຸ້ນອ້າຍ ຊິເອົາສາດໄປປູ. ເຈົ້າມາຜູ້ດຽວບໍ່ອ້າຍ? ແລ້ວເຈົ້າເຫັນໃຜມາກັບຂ້ອຍ? ປາກເຈົ້ານີ້ກະກວນຕີນພໍແລ້ວເນາະອ້າຍເນາະ. ໂອ້ຍ ກະຫຍອກຫຼິ້ນຊື່ໆ. ບໍ່ໄດ້ເຫັນດົນລະ ປ່ຽນໄປຫຼາຍເນາະ. ໄປເສີມມາແມ່ນບໍ່? ໄປເຮັດສັນຍະກຳມາແມ່ນບໍ່? ຄືເວົ້າຈັ່ງຊັ້ນອ້າຍ? ຂ້ອຍງາມຂຶ້ນກວ່າເກົ່າບໍ? ບໍ່ ເຈົ້າບໍ່ໄດ້ງາມຂຶ້ນກວ່າເກົ່າດອກ. ທ້ອງເຈົ້າຫັ້ນມັນສວດອອກ ສວດອອກ. ບໍ່ແມ່ນເຈົ້າໄປເສີມໜ້າທ້ອງມາບໍ? ບ້ານເມືອງເຂົາເສີມດັງເສີມນົມ ເຈົ້າໄປເສີມໜ້າທ້ອງ. ໂອ້ຍ ໂຕຜີບ້າ ຂ້ອຍສະແຕກດາຍຊື່ໆ ໜ້າທ້ອງຂ້ອຍມັນຈຶ່ງສວດອອກ. ບັກໃດມັນມາລົມລູກສາວກູຫັ້ນນີ້ ຢາກເຫັນໜ້າມັນເດ້. ທ້ອງປຸງໆຫັ້ນແມ່ນໃຜຫັ້ນ? ພໍ່ຂ້ອຍນີ້ແຫຼ້ວ. ພໍ່ເຈົ້າເປັນຕາຢ້ານເນາະ. ນັກເລງເກົ່າລະຫັ້ນ. ຂອງແທ້ລະຫັ້ນ. ໄປສະບາຍດີລາວແດ່ຕິ. ຄັນຂ້ອຍໄປ ຊີວິດຂ້ອຍຊິປອດໄພຢູ່ບໍ່? ຂ້ອຍບໍ່ກ້າປານໃດ ຂ້ອຍຢ້ານ. ອີພໍ່ລາວມັກຄົນກ້າຫານ. ລາວມັກຄົນກ້າຫານບໍ? ເອົ້າ ກະຊັ້ນກະໄດ້ ຕາຍເປັນຕາຍ. ເບິ່ງ ໂສຕາຍເບິ່ງກູບາດນີ້. ສະບາຍດີປ້າປ້າ. ມຶງຄືບໍ່ຢຽບຜົວກູເລີຍ ໃຫ້ມັນແລ້ວໄປ. ໂທດ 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 ຫົວໜ້າ ຫຍອກຊື່ໆ. ລາວເວົ້າອີ່ຫຍັງກັບເຈົ້າ? ລາວວ່າຂ້ອຍເປັນຄົນໜ້າຕາດີ ເໝາະແກ່ການເອົາເປັນລູກເຂີຍ. ແມ່ນຊັ້ນບໍ? ຂ້ອຍຄິດວ່າລາວຊິຮ້າຍເຈົ້າ. ລາວເປັນຄົນໃຈໂຫດ ອີພໍ່ຫັ້ນ. ແງບ ແງບທັງ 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 ແງບ ແງບທັງ ແງບທັງ. ນັ້ນໆໆໆ ເອົາອີກແລ້ວ ເອົາອີກແລ້ວ ເບິ່ງ ນັ້ນໆໆ ເບິ່ງ ພໍ່ເຈົ້າຊິຂ້າຂ້ອຍ. ມຶງຕາຍ ມຶງບໍ່ຕາຍມື້ນີ້ ມຶງຊິຕາຍມື້ໃດ? ມາຫຼອນແຕ່ໝາກູຢູ່ນີ້ແຫຼະຄູ່ມື້. ອ້າຍແອ ກັບມາກ່ອນ ກັບ. ໂອ້ຍ ສິ້ນຂີ້ກູ. ອີພໍ່ລາວບໍ່ໄດ້ໄລ່ເຈົ້າ ລາວໄລ່ຄົນມາລັກເຊີງໝາລາວ. ກັບມາ. ຂ້ອຍ ຂ້ອຍເລີຍຕົກໃຈໝົດວ່າພໍ່ເຈົ້າຊິຂ້າຂ້ອຍ. ມັນບໍ່ແມ່ນ ລາວໄລ່ຜີບ້າມາລັກເຊີງໝາລາວ. ບັກຜີບ້ານີ້ມັນມັກມາເຊີງໝາລາວຄູ່ມື້ດອກ. ຈັກແລ້ວເນາະ. ໜຶ່ງ ສອງ ສາມ ເອົາ. ກັບມາກ່ອນ ກັບມາກ່ອນ ອີ່ພໍ່ລາວບໍ່ໄດ້ໄລ່ເຈົ້າ. ໂອ້ຍ ອາຍ ອັນນີ້ ໂອ້ຍ ສີນກູຂີ້. ສາມ ເອົາໄປ. ໂອ້ຍ ສະເດວ. ເອົາ ໜຶ່ງ ສອງ ສາມ. ເອົາ ຄັດ ຄັດກ່ອນ.